ວິລະຊົນ ສີທອງ ແມ່ນໜຶ່ງໃນບຸກຄົນທີ່ໄດ້ຈາລຶກນາມໄວ້ໃນປະຫວັດສາດຂອງຊາດລາວ. ສະໜັບສະໜູນໂດຍ ເປັບຊີ. ພວກເຮົາຈະໄດ້ຍິນມາເລື້ອຍໆກ່ຽວກັບວິລະຊົນ ສີທອງ, ເຊິ່ງແນ່ນອນຄຳວ່າວິລະຊົນບໍ່ແມ່ນທ້າວ ກ ຫຼື ນາງ ຂ ຈະໄດ້ມາງ່າຍໆ. ເພາະວິລະຊົນຄືບຸກຄົນຜູ້ມີຄວາມກ້າຫານ, ມີນ້ຳໃຈເສຍສະຫຼະ, ພ້ອມອຸທິດຊີວິດ ຫຼື ຄວາມສຸກສ່ວນຕົວ ເພື່ອປົກປັກຮັກສາປະເທດຊາດ, ປະຊາຊົນ ແລະ ຜົນປະໂຫຍດສ່ວນຮ່ວມ. ວິລະຊົນເປັນບຸກຄົນຕົວແບບທາງຈິດໃຈ ແລະ ເປັນສັນຍະລັກແຫ່ງຄຸນຄ່າ ແລະ ຈິດວິນຍານການຮັກຊາດ. ວິລະຊົນ ສີທອງ ກໍຄືຜູ້ນັ້ນ, ຊາຍຊາດທະຫານທີ່ເສຍສະຫຼະເພື່ອຊາດ, ເພື່ອແຜ່ນດິນຈົນວິນາທີສຸດທ້າຍ. ວິລະຊົນ ສີທອງ ແມ່ນໜຶ່ງໃນບຸກຄົນທີ່ໄດ້ຈາລຶກນາມໄວ້ໃນປະຫວັດສາດຂອງຊາດລາວ ໃນຖານະຜູ້ທີ່ນຳເອົາຊີວິດຂອງຕົນເອງແລກກັບຄວາມຢູ່ລອດ ແລະ ອະນາຄົດຂອງຊາດ. ໃນຍາມທີ່ສັດຕູພະຍາຍາມຊື້ໃຈດ້ວຍຍົດຖາບັນດາສັກ ແລະ ເງິນທອງ, ເພິ່ນກັບເລືອກທາງທີ່ຍາກທີ່ສຸດ ແຕ່ສະຫງ່າງາມທີ່ສຸດ, ການຮັກສາຄວາມຈົງຮັກພັກດີຕໍ່ຊາດ. ເຖິງແມ່ນຈະຖືກທໍລະມານຢ່າງໂຫດຮ້າຍ, ເພິ່ນກໍບໍ່ເຄີຍຍອມເປີດເຜີຍຄວາມລັບ, ເພາະເພິ່ນເຊື່ອໝັ້ນຢ່າງແຮງກ້າວ່າ ຊີວິດຄົນດຽວບໍ່ອາດທຽບໄດ້ກັບຊະຕາກຳຂອງຊາດ. ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວິລະຊົນ ສີທອງ ໄດ້ເລົ່າວ່າ ໃນສະໜາມຮົບປ້ອງກັນນະຄອນຫຼວງວຽງຈັນ, ວິລະຊົນ ສີທອງ ໄດ້ສະແດງວິລະກຳອັນກ້າຫານ. ເມື່ອໄດ້ຮັບບາດເຈັບຢ່າງໜັກ, ເພິ່ນບໍ່ເລືອກຖອຍຫຼັງ, ແຕ່ໄດ້ຢືນຢັນຕໍ່ສູ້ເພື່ອສະກັດກັ້ນການບຸກໂຈມຕີຂອງສັດຕູ, ເປັນເວລາໃຫ້ສະຫາຍອ້າຍນ້ອງຖອຍກຳລັງຢ່າງປອດໄພ. ໃນຊ່ວງວິນາທີສຸດທ້າຍ, ເພິ່ນໄດ້ອຸ້ມລະເບີດກິ້ງເຂົ້າໃສ່ລົດຫຸ້ມເກາະຂອງສັດຕູຈົນແຕກພັງ ແລະ ຢັບຢັ້ງການຮຸກຮານໄດ້ສຳເລັດ, ກ່ອນທີ່ເພິ່ນຈະສະຫຼະຊີວິດຢ່າງສະຫງ່າງາມໃນໄວພຽງ 35 ປີ. ວິລະຊົນ ສີທອງ ຈາກໄປໂດຍບໍ່ທັນໄດ້ສັ່ງລາລູກເມຍ, ປະລູກຍັງນ້ອຍຕ້ອງເຕີບໃຫຍ່ດ້ວຍນ້ຳໃຈຂອງຊາວບ້ານ, ແຕ່ວິລະກຳ ແລະ ຈິດໃຈຮັກຊາດຂອງເພິ່ນຍັງຄົງຝັງເລິກຢູ່ໃນດວງໃຈຂອງຊາວລາວທຸກຄົນ ແລະ ເປັນກຳລັງໃຈໃຫ້ຊົນຮຸ່ນຫຼັງໃນການປົກປັກຮັກສາ ແລະ ພັດທະນາຊາດ. ເຖິງແມ່ນຮ່າງກາຍຂອງເພິ່ນຈະສູນຫາຍໄປຕາມການເວລາ, ແຕ່ຈິດວິນຍານແຫ່ງການເສຍສະຫຼະຂອງວິລະຊົນ ສີທອງ ຍັງຄົງສ່ອງສະຫວ່າງເປັນດັ່ງແສງນຳທາງໃຫ້ຊາວລາວທຸກຮຸ່ນໄດ້ຍຶດໝັ້ນໃນອຸດົມການຮັກຊາດ, ຮັກປະຊາຊົນ ແລະ ພ້ອມເສຍສະຫຼະເພື່ອສ່ວນລວມ. ໃນໂອກາດຄົບຮອບ 100 ປີ ວັນຄ້າຍວັນເກີດ ແລະ ຄົບຮອບ 65 ປີ ວັນເສຍສະຫຼະຊີວິດຂອງວິລະຊົນ ສີທອງ, ວິລະບຸລຸດຜູ້ກ້າຫານ, ຜູ້ອຸທິດຊີວິດເພື່ອຊາດ, ເພື່ອປະຊາຊົນ ແລະ ເພື່ອການປະຕິວັດ, ຄອບຄົວ, ຍາດພີ່ນ້ອງ ແລະ ລູກຫຼານ ໄດ້ພ້ອມໃຈກັນຈັດພິທີທຳບຸນ ເພື່ອອຸທິດສ່ວນກຸສົນແດ່ດວງວິນຍານຂອງວິລະຊົນແຫ່ງຊາດ. ການຈັດພິທີທຳບຸນຄັ້ງນີ້ບໍ່ແມ່ນພຽງແຕ່ການອຸທິດກຸສົນແດ່ຜູ້ລ່ວງລັບ, ແຕ່ເປັນການຮ່ວມກັນຂອງຊາວລາວໃນການສະແດງຄວາມກະຕັນຍູ ແລະ ການຮັກສາຄວາມຊົງຈຳຂອງວິລະບຸລຸດໃຫ້ຄົງຢູ່ຄູ່ຊາດຕະຫຼອດໄປ. ຢ່າລືມທ່ານໃດທີ່ຢາກສົ່ງບຸນອຸທິດກຸສົນໄປໃຫ້ເພິ່ນ, ແມ່ນໄປຮ່ວມໃສ່ບາດຫາເພິ່ນ ຢູ່ບ້ານໜອງທ່າເໜືອ, ຮ່ອມ 7 ເມືອງຈັນທະບູລີ, ນະຄອນຫຼວງວຽງຈັນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.